ພິ່ນເຈົ້າສາວໃຫ້ພີ່ນ້ອງ. ໂອ້ ເຈົ້າສາວ ສວຍງາມບໍ່ໃຫ້ພີ່ນ້ອງ? ສະບາຍດີພໍ່ແມ່ພີ່ນ້ອງ ສະບາຍດີປີໃໝ່ ສະຫວັດດີປີໃໝ່ເບິດສູ່ຄູ່ສູ່ຄົນ. ມື້ນີ້ເປັນມື້ວັນໃໝ່ປີໃໝ່ ພ.ສ. ໃໝ່ ພໍ່ແມ່ພີ່ນ້ອງ. ຈັ່ງໃດ ບ່າວນົງ ຊ່ອງບ່າວນົງເນາະ ຂໍອວຍພອນພໍ່ແມ່ພີ່ນ້ອງ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງລ່ຳລວຍເດີພໍ່ແມ່ພີ່ນ້ອງ. ຢ່າເຈັບຢ່າຈົນ ໃຫ້ສຸຂະພາບແຂງແຮງນີ້ແຫຼະ ສຸຂະພາບເປັນສິ່ງສຳຄັນ ຫາຫຍັງຈັບຫຍັງກະໃຫ້ເປັນເງິນເປັນຄຳ ພໍ່ແມ່ພີ່ນ້ອງເນາະ. ໃຫ້ຫາຍສຸກຫາຍໂສກຫາຍໂລກຫາຍໄພ ໃຫ້ມີແຕ່ຄວາມສຸກຕະຫຼອດປີຕະຫຼອດໄປ ນັບຕັ້ງແຕ່ມື້ນີ້ ເບິດສູ່ຄູ່ສູ່ຄົນທີ່ຮັບຊົມ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນ FC ໃໝ່ FC ເກົ່າ ພໍ່ໆແມ່ໆ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ໃຫ້ມັ່ງມີສີສຸກ ລ່ຳລວຍເງິນທອງ ເງິນໄຫຼນອງທອງໄຫຼມາຕະຫຼອດປີຕະຫຼອດໄປເດີພໍ່ແມ່ພີ່ນ້ອງ. ມື້ນີ້ກະຊ່ວງເຊົ້າ ບ່າວນົງກະໄດ້ມາງານດອງ ພໍ່ແມ່ພີ່ນ້ອງ ຈະໄດ້ຍິນສຽງເພງແດ່ໜ້ອຍໜຶ່ງເນາະ. ບ່າວນົງເຫັນບັນຍາກາດຕອນເຊົ້າ ນ້ຳໝອກລົງແຮງໆ ພໍ່ແມ່ພີ່ນ້ອງ ກະເລີຍມາອວຍພອນພໍ່ແມ່ພີ່ນ້ອງນັ້ນແຫຼະ. ເປັນຈັ່ງໃດກະຝາກຊ່ອງບ່າວນົງຢູ່ໃນອ້ອມກອດຂອງພໍ່ໆແມ່ໆ ລຸງປ້າເບິດສູ່ຄູ່ສູ່ຄົນເນາະ. ມື້ນີ້ຖືວ່າເປັນວັນໃໝ່ ຈັ່ງໃດກະບ່າວນົງກະຊິພະຍາຍາມເຮັດວິດີໂອໃຫ້ດີທີ່ສຸດ ພໍ່ແມ່ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງຖືກອົກຖືກໃຈນັ້ນແຫຼະເນາະ. ເອົ້າ ມື້ນີ້ຊິພາມາເບິ່ງບັນຍາກາດ ພໍ່ແມ່ພີ່ນ້ອງ. ປາໂຕ ບັນຍາກາດວັນໃໝ່ປີໃໝ່ຄືເປັນຈັ່ງຊີ້ ເຢັນລົງຫຼາຍ ພໍ່ແມ່ພີ່ນ້ອງ. ເບິ່ງນີ້ ພໍ່ແມ່ພີ່ນ້ອງ ປາໂຕ ບັນຍາກາດນີ້ ນ້ຳໝອກເດ້ ພໍ່ແມ່ພີ່ນ້ອງ. ເບິ່ງດ້ວຍສາຍຕານີ້ ແບບວ່າເຫັນສຸດສາຍຫູສາຍຕາເປັນສີອັນນັ້ນເບິດເລີຍ ພໍ່ແມ່ພີ່ນ້ອງ. ພຸ້ນ ທາງນີ້ກໍງາມອີ່ຫຼີເນາະ. ໂອ້ຍ ສວຍງາມອີ່ຫຼີພາບໂຕນີ້ ຕ້ອງສົ່ງໄປປະກວດແລ້ວແບບນີ້ ສວຍງາມອີ່ຫຼີ ພໍ່ແມ່ພີ່ນ້ອງ. ນ້ຳໝອກເດ້ນີ້ ບໍ່ແມ່ນຄວັນໄຟເນາະ. ທາງພຸ້ນກໍຊິໄດ້ຍິນສຽງເພງແດ່ ເພາະວ່າມັນເປັນງານດອງ ງານດອງຍາດ ງານແຕ່ງວ່າຊັ້ນເຖາະ. ບ່າວນົງກໍມາສົ່ງແມ່ເພິ່ນມາງານແຕ່ງ ບ່າວນົງກໍຈະໄປອີກທາງອື່ນຕໍ່ ເພາະວ່າຊິໄປອີກທາງເຈົ້າບ່າວ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ນ້ຳໝອກເຕັມເລີຍ ພໍ່ແມ່ພີ່ນ້ອງ. ປາດ ບ່ອນບ່າວນົງກໍຢູ່ນີ້ເປັນນ້ຳໝອກຄືກັນເດ້ ພໍ່ແມ່ພີ່ນ້ອງ. ຕ່າງແຕ່ວ່າອັນໂທລະສັບມັນຈັບພິກເຊວລະອຽດບໍ່ໄດ້ຫັ້ນນະ ຄືພິກເຊວມັນລະອຽດໂພດ ໂທລະສັບມັນເລີຍຈັບບໍ່ໄດ້. ແຕ່ເບິ່ງດ້ວຍສາຍຕາເປົ່ານີ້ ປາດໂທ້ ພໍ່ແມ່ພີ່ນ້ອງ ຖືວ່າງາມອີ່ຫຼີນະ. ຕອນນີ້ບັນຍາກາດຕອນຕາເວັນກຳລັງຊິຂຶ້ນ ພໍ່ແມ່ພີ່ນ້ອງ. ໂອ້ໂຫ ຂີ່ລົດມາກໍເລີຍຜ່ານເຫັນບັນຍາກາດແບບນີ້ ກໍເລີຍບັນທຶກໄວ້ເປັນຄວາມຊົງຈຳວ່າປີນີ້ ປີ ພ.ສ. 2569 ພໍ່ແມ່ພີ່ນ້ອງ ເປັນປີແຫ່ງມ້າທອງເນາະ ຖືວ່າເປັນປີແຫ່ງກ້າວກະໂດດ ໃຫ້ມັນກ້າວໄກວ່າຊັ້ນເຖາະ. ໃຫ້ມັນກະໂດດໄກຄືກັບມ້ານີ້ ເຮັດການງານອີ່ຫຍັງ ກິດຈະການຫຍັງກະໃຫ້ມັນລວດເລັວທັນໃຈຄືກັບມ້າແລ່ນນີ້ເນາະ. ໂຕ ບັນຍາກາດຖືວ່າສຸດຍອດເດ້ ພໍ່ແມ່ພີ່ນ້ອງ. ທາງຝັ່ງໄທນີ້ເປັນຈັ່ງໃດ ບັນຍາກາດຕອນນີ້ ອັນ ເຢັນລົງແລ້ວບໍ່ ຫຼືເຢັນຂຶ້ນແລ້ວບໍ່? ແຕ່ວ່າຕອນນີ້ຮູ້ສຶກວ່າເຢັນແຮງ ພໍ່ແມ່ພີ່ນ້ອງ. ເບິ່ງ ເພິ່ນມາງານດອງນີ້ ຈົນໄດ້ຕຸ້ມຮອດຜ້າພຸ້ນແຫຼະ. ຄວາມວ່າໜາວແຮງຢູ່ ລົດແລ່ນເຂົ້າໄປນີ້ເຫັນແຕ່ອັນນັ້ນ ພໍ່ແມ່ພີ່ນ້ອງ. ແລ່ນຄືກັບແລ່ນເຂົ້າຂີ້ເມກນັ້ນແຫຼະ. ໂອ້ ປາດໂທ້ ຢາກຮູ້ວ່າຈັກອົງສານີ້ກໍບໍ່ແນ່ໃຈ ແຕ່ວ່າເຮົາບໍ່ມີເຄື່ອງວັດອົງສາ ພໍ່ແມ່ພີ່ນ້ອງເນາະ. ເສຍດາຍແຕ່ວ່າສຽງເພງມັນດັງແດ່ໜ້ອຍໜຶ່ງ ບໍ່ຮູ້ມັນລົບກວນພໍ່ແມ່ພີ່ນ້ອງບໍ່ ແຕ່ອາດຈະ ຄລິບວິດີໂອນີ້ບ່າວນົງຊິປິດການສ້າງລາຍໄດ້ດອກ ພໍ່ແມ່ພີ່ນ້ອງ. ປິດການສ້າງລາຍໄດ້ ເພາະວ່າຢາກໃຫ້ພໍ່ແມ່ພີ່ນ້ອງເບິ່ງບັນຍາກາດສວຍໆງາມໆເນາະ ບໍ່ໃຫ້ມັນ ອັນ ເປີດໂຄສະນາຂຶ້ນ. ຖືວ່າເປັນປີໃໝ່ ວັນໃໝ່ ເດືອນໃໝ່ ໃຫ້ມັນແບບວ່າ ໂຕ ໃຫ້ມີຄວາມສຸກເບິດສູ່ຄູ່ສູ່ຄົນນັ້ນແຫຼະ ພໍ່ແມ່ພີ່ນ້ອງ. ໂອ້ຍ ພາບນີ້ຈະແມ່ນວ່າງາມ. ບ່າວນົງກໍບໍ່ໄດ້ຖ່າຍເກັບ ບໍ່ໄດ້ຖ່າຍຮູບເກັບໄວ້ເປັນທີ່ລະລຶກວ່າ ມື້ນີ້ເບິ່ງຕາລົດ ພໍ່ແມ່ພີ່ນ້ອງ ຕາລົດແລ່ນອອກມານີ້ ເຫັນແຕ່ຕາໄຟ ເຫັນແຕ່ຕາມັນ ເຫັນແຕ່ໄຟມັນ ຄືກັບແລ່ນອອກຈາກອັນນ້ຳໝອກ ຄືແລ່ນອອກຈາກເມກ. ເພາະວ່າຕອນເຊົ້ານີ້ອາກາດເຢັນ ເຢັນແຮງ ນ້ຳໝອກລົງຫຼາຍ. ມື້ນີ້ເປັນລົງ ນ້ຳໝອກລົງຫຼາຍເປັນພິເສດ ພໍ່ແມ່ພີ່ນ້ອງ. ໝ່ອງນີ້ຊິບໍ່ເຫັນ ເພາະວ່າເຮົາຢູ່ໄກເດ້ ເຮົາຢູ່ໄກແລ້ວເຮົາແນມບໍ່ຢາກເຫັນ. ຖ້າຢູ່ໃກ້ໆແລ້ວມັນແນມຢາກເຫັນແດ່ ເພາະວ່າມັນຈັບໂຕກັນ ວ່າຊັ້ນນະນາ. ແຕ່ຢູ່ໃກ້ໆຄືບໍ່ເຫັນ ຄືຢູ່ໃນລົດນີ້ບໍ່ເຫັນນີ້ ພໍ່ແມ່ພີ່ນ້ອງ. ແຕ່ວ່າມາຂຽນອັກສອນນີ້ເຫັນເບິດເລີຍນີ້. ປາດໂທ້ ພໍ່ແມ່ພີ່ນ້ອງ ໂອ້ຍ ສຸດຍອດເລີຍ Happy New Year ແລ້ວແບບນີ້ ພໍ່ແມ່ພີ່ນ້ອງ. ໂອ້ຍ Happy New Year ເບິດສູ່ຄູ່ສູ່ຄົນເດີ ສຸຂະພາບແຂງແຮງ ສຸກກາຍສະບາຍໃຈ. ປາດຖະໜາສິ່ງໃດທີ່ມັນເປັນໄປໂດຍຊອບ ປະກອບດ້ວຍຄຸນງາມຄວາມດີ ໃຫ້ສຳເລັດສົມດັ່ງຄວາມປາດຖະໜາເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງ. ດຽວບ່າວນົງຊິຂີ່ລົດໄປທາງພຸ້ນແຫຼະ ພໍ່ແມ່ພີ່ນ້ອງ ພຸ້ນ ຊິຂີ່ໄປທາງພຸ້ນ ວ່າມັນຈະບັນຍາກາດຄືກັນອີກບໍ່ ສຽງເພງມັນອາດຈະຄ່ອຍລົງເນາະ. ດຽວໄປເບິ່ງທາງພຸ້ນ ມັນຊິມີສະໃຫຍ່ໆ ພໍ່ແມ່ພີ່ນ້ອງ ຊິພາໄປເບິ່ງບ່ອນນ້ຳສະໃຫຍ່ ມັນອາດຈະມີນ້ຳໝອກຫຼາຍຂຶ້ນກວ່ານີ້. ໄປເບິ່ງນຳກັນ ພໍ່ແມ່ພີ່ນ້ອງ. ອ້າວ ຫຼັງຈາກທີ່ຕໍ່ຈາກຄລິບເມື່ອກີ້ ພໍ່ແມ່ພີ່ນ້ອງ ມາຈອດຕົງທີ່ຜາຍໃຫຍ່ ທາງພາສາລາວເອີ້ນຜາຍ ພາສາໄທວ່າສະເນາະ. ບໍ່ຮູ້ວ່າເອີ້ນສະ ຫຼືເອີ້ນເຂື່ອນນະ ພາສາໄທຊິເອີ້ນເຂື່ອນແຫຼະ ພໍ່ແມ່ພີ່ນ້ອງ. ປາດໂທ້ ນ້ຳໝອກຂຶ້ນຈາກນ້ຳ ພໍ່ແມ່ພີ່ນ້ອງ ເຢັນເປັນອາຍຂຶ້ນທວນໆ ພຸ້ນ ພໍ່ແມ່ພີ່ນ້ອງ. ປາດໂທ້ ຄວາມເຢັນ ມື້ນີ້ຄິດວ່າໜ້າຈະປະມານ 10 ກວ່າອົງສາ ພໍ່ແມ່ພີ່ນ້ອງ ໜ້າຈະ 15 16 ນີ້ແຫຼະ. ເຢັນແຮງຢູ່ເດ້ ຄືວ່າເຢັນແຮງ ແບບວ່າໝອກລົງມານີ້ມືຈົນສັ່ນ. ມື້ວານນີ້ຍັງບໍ່ປານນີ້ ພໍ່ແມ່ພີ່ນ້ອງ ມື້ວານນີ້ຍັງບໍ່ສັ່ນປານນີ້. ມື້ນີ້ຮູ້ສຶກວ່າທັງໜາວທັງສັ່ນທັງເຢັນ ຂີ່ລົດໄວກໍບໍ່ໄດ້ ຕ້ອງຂີ່ຊ້າໆ. ມື້ນີ້ເປັນມື້ໃໝ່ທີ່ແບບວ່າອາກາດເຢັນແຮງ ເຢັນລົງຈ້ອຍໆ. ມື້ອື່ນບໍ່ຮູ້ມັນຊິເປັນຄືແບບນີ້ບໍ່ ພໍ່ແມ່ພີ່ນ້ອງເນາະ. ປະເທດໄທຊິເປັນຈັ່ງໃດ ຍັງໜາວຢູ່ບໍ່? ຊ່ວງນີ້ເວົ້າແລ້ວກະທາງພາກເໜືອເນາະ ຄືຊິເຢັນ. ໂອ້ຍ ທາງຊຽງໃໝ່ ຊຽງລາຍ ຊຽງແສນນີ້ ປາດໂທ້ ເວົ້າແລ້ວຄືຊິເຢັນແຮງ. ສຸດຍອດເລີຍ ພໍ່ແມ່ພີ່ນ້ອງ ບັນຍາກາດສະຜາຍໃຫຍ່ ເຂື່ອນເນາະ ມັນເປັນນ້ຳ ພາສາໄທວ່າອ່າງນ້ຳນະ ອ່າງເກັບນ້ຳ ແມ່ນແຫຼະ ພໍ່ແມ່ພີ່ນ້ອງ ລືມໄປນີ້ ຈະເປັນອ່າງເກັບນ້ຳທີ່ໃຫຍ່ໃນໝູ່ບ້ານຂອງບ່າວນົງ ແຕ່ວ່າກໍໄກຈາກບ້ານບ່າວນົງ ໄກເຕີບ ພໍ່ແມ່ພີ່ນ້ອງ. ເພາະວ່າອັນນີ້ແຕ່ກ່ອນມັນຈະເປັນໝູ່ບ້ານໃຫຍ່ທາງໜ້າ ເຂົາເຈົ້າກໍເລີຍເຮັດໝ່ອງນີ້ເປັນອ່າງນ້ຳກ່ອນແລກໆເລີຍ ສະໄໝບ່າວນົງຍັງນ້ອຍພຸ້ນ ອ່າງນ້ຳນີ້ເກືອບ 30 ປີຂຶ້ນຫຼັງພຸ້ນແຫຼະເນາະ ຫຼື 20 ປີນັ້ນແຫຼະ ເພາະວ່າຊ່ວງນັ້ນບ່າວນົງປະມານ 10 ກວ່າຂວບ ພໍ່ແມ່ພີ່ນ້ອງ. ນີ້ອ່າງນ້ຳແລກຂອງໝູ່ບ້ານແຖວເຂດນີ້ເລີຍນະ ວ່າກັນໄດ້. ແຕ່ກ່ອນບ່າວນົງເຄີຍມາຫຼິ້ນແຖວນີ້ແຫຼະ ຕອນນ້ອຍໆ. ໂອ້ຍ ເປັນຕາຢ້ານຄືຫຍັງນີ້ ສະໄໝກ່ອນ ສະໄໝກ່ອນເປັນຕາຢ້ານ ເພາະວ່ານ້ຳເຈົ້າຂອງຍັງນ້ອຍເນາະ ເບິ່ງນ້ຳແບບນີ້ຄືວ່າ ປາດໂທ້ ກວ້າງໃຫຍ່ໄພສານ. ຍາມຝົນຕົກມານີ້ແຮງນ້ຳເຕັມເລີຍ ພໍ່ແມ່ພີ່ນ້ອງ. ດຽວນີ້ເພິ່ນເຮັດລະບາຍທາງພຸ້ນ ເຮັດໝ່ອງລະບາຍທາງພຸ້ນ. ແຕ່ກ່ອນຊິເຮັດລະບາຍກະ ເຮັດລະບາຍຢູ່ກາງ ຢູ່ກາງ. ເອົາ ພໍ່ແມ່ພີ່ນ້ອງ ໄປມາເບິ່ງບັນຍາກາດທາງໜ້າຕໍ່. ມື້ນີ້ຊິໄປງານແຕ່ງ ໄປເບິ່ງບັນຍາກາດງານແຕ່ງທາງປະເທດລາວນຳເລີຍເນາະ. ໄປຮັບຊົມນຳກັນ. ຕອນນີ້ເພິ່ນກຳລັງຈະ ໄປເອົາເຈົ້າສາວ ໄປຂໍເຈົ້າສາວມາ ພໍ່ແມ່ພີ່ນ້ອງເນາະ ໄປຂໍເຈົ້າສາວມາ ເຊິ່ງຍາດຕິພີ່ນ້ອງເພິ່ນກຳລັງຊິອອກໄປພໍດີ ໄປຂໍເຈົ້າສາວ. ດຽວຊິພາໄປເບິ່ງບັນຍາກາດນຳກັນ ພໍ່ແມ່ພີ່ນ້ອງ ບັນຍາກາດຂອງໄປເອົາເຈົ້າສາວມາເຮືອນເຈົ້າບ່າວ ເຊິ່ງກະເພິ່ນຂີ່ລົດໄຖ ລົດໄຖນາ ພໍ່ແມ່ພີ່ນ້ອງ ໂອ້ ລົດຕອກໆນີ້ແຫຼະ ວ່າອົບອຸ່ນ ເພິ່ນກຳລັງຈະຂີ່ລົດໄຖເຕັມຄັນເລີຍເດ້ບັດ. ຜູ້ໃດຊິໄປແຫ່ເຈົ້າສາວມາກະຂີ່ລົດໄຖ ຄືຊິຄັນດຽວ ພໍ່ແມ່ພີ່ນ້ອງເນາະ ຄືຊິຄັນດຽວຕາມເບິ່ງ ຄັນຫຼາຍຄັນຄືຊິມ່ວນ. ດຽວຊິພາໄປເບິ່ງບັນຍາກາດຕອນເຂົາເຈົ້າໄປຂໍເຈົ້າສາວມາ ພໍ່ແມ່ພີ່ນ້ອງ ໄປ ໄປເບິ່ງນຳກັນ. ຕອນນີ້ຍາດຕິພີ່ນ້ອງເພິ່ນກຳລັງລວມໂຕກັນຊິໄປແລ້ວ. ຜູ້ໃດມີມໍໄຊກໍຂີ່ມໍໄຊໄປກ່ອນ ພໍ່ແມ່ພີ່ນ້ອງນີ້ ຜູ້ໃດມີລົດຈັກກໍໄດ້ຂີ່ລົດຈັກໄປກ່ອນ ຜູ້ໃດບໍ່ມີກໍມາລວມໂຕຂຶ້ນ ລວມຂຶ້ນລົດອີຕອກ ໄປເບິ່ງບັນຍາກາດນຳກັນ ພໍ່ແມ່ພີ່ນ້ອງ. ອັນນີ້ກຳລັງຊິໄປຂໍເຈົ້າສາວເດ້ເນາະ. ໂອ້ ໄກບໍ່ແມ່? ໄກບໍ່? ບໍ່ໄດ້ໄກ ບໍ່ໄດ້ໄກເນາະ. ອັນນີ້ຄືແມ່ເພິ່ນບໍ່? ບໍ່ ນີ້ແມ່ ນີ້ແມ່ ນີ້ແບບນີ້. ອັນນີ້ບໍ່? ນີ້ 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 ນີ້. ຖືເຫຼົ້າຂາວໄປນຳ. ລົດໄຖຄັນດຽວບໍ່ນີ້? ສອງຄັນເນາະ. ພຸ້ນ ທາງພຸ້ນ ເພິ່ນກຳລັງຊິຂຶ້ນນຳ. ຈະແມ່ນວ່າມ່ວນ ໂອ້ຍ ລາລາວ່າ. ອາຍຫຍັງເດ້? ເລະກ່ອນເກລີຍເຫາະ ຄັນເກລີຍກູໄປເດີເກົາເດີ. ບໍ່ເຫຼືອດອກ. ໄປ ພີ່ນ້ອງ ໄປເບິ່ງນຳກັນ ບັນຍາກາດແຕ່ງງານ ງານດອງ ງານແຕ່ງ ຢູ່ທີ່ ສປປ ລາວ. ອົບອຸ່ນຫຼາຍ ອົບອຸ່ນຫຼາຍ ໜາວໆ ແບບນີ້ເປັນຕາອຸ່ນເນາະ. ຕໍ່ໄປພີ່ນ້ອງ ໄປເບິ່ງນຳກັນ. ນີ້ກໍເຮືອນເຈົ້າບ່າວ ໃຫ້ພີ່ນ້ອງ ພຸ້ນ ຫຼັງພຸ້ນແຫຼະ ບໍ່ແມ່ນຫຼັງນີ້. ຕອນນີ້ຍາດຕິພີ່ນ້ອງເພິ່ນກຳລັງຈະເດີນທາງໄປຂໍເຈົ້າສາວ ໃຫ້ພີ່ນ້ອງ. ດຽວໄປເບິ່ງໜ້າເຈົ້າສາວເນາະ. ເຫັນໜ້າເຈົ້າບ່າວແລ້ວ ໄປເບິ່ງໜ້າເຈົ້າສາວບັດນີ້. ແຂກຝ່າຍເຈົ້າບ່າວ ຂີ່ລົດໄຖໄປແລ້ວເດີບັດນີ້. ຕໍ່ ເຕັມລົດໄຖເລີຍພີ່ນ້ອງ ແຂກຝ່າຍເຈົ້າບ່າວໄປຂໍເຈົ້າສາວ. ໄປຮັບຊົມບັນຍາກາດນຳກັນເລີຍພີ່ນ້ອງ. ລະວັງຕົກລົດເດີ. ເລັ່ງເປັນເລັ່ງເລີຍເພິ່ນວ່າ. ເຈົ້າບ່າວກໍໄດ້ມາຮອດແລ້ວພີ່ນ້ອງ. ເຈົ້າບ່າວໄດ້ມາເຖິງມາຮອດແລ້ວ. ໂຢ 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 ໂຢ. ແຊງໄດ້ບໍ່? ແຊງນີ້ບໍ່? ເອົາ ລົງ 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 ເຈົ້າບ່າວ. ປາດໂທ້. ພຸ້ນ ທາງພຸ້ນ ມີແຕ່ໄວລຸ້ນ ໄວລຸ້ນອາຍກ້ອງທາງພຸ້ນ. ໂອ້ ເກືອບເນາະ. ເກືອບເລີຍ. ເກືອບຖິ້ມເອື້ອຍ. ຕໍ່ໄປພີ່ນ້ອງ ສອງຄັນລົດເຕັມ. ເອົາ ພີ່ນ້ອງ ຕອນນີ້ກໍໄດ້ເອົາເຂີຍເຂົ້າເຮືອນເຈົ້າສາວແລ້ວ. ຄັກໆ ພີ່ນ້ອງ. ອາຍຫຍັງເດ້ຜູ້ສາວນີ້. ປາດໂທ້ ພີ່ນ້ອງ ໄປໆ ເບິ່ງນຳກັນ ເບິ່ງນຳກັນ. ລູກເຂີຍມາແລ້ວ ລູກເຂີຍມາແລ້ວ. ຂົນຫົວລຸກເລີຍ ຖືວ່າເປັນຄັ້ງແລກຂອງພໍ່ນົງທີ່ໄດ້ມາແບບນີ້ເນາະ. ຈັດໄປ ຈັດໄປ ບໍ່ເປັນຫຍັງ ກິນແລ້ວ ກິນແລ້ວ ກິນຫຍັງ ບໍ່ເປັນຫຍັງ ໄປກໍໄດ້ ກິນແລ້ວກ່ອນ ກິນແລ້ວ ກິນໄດ້ກ່ອນ ໜ້ອຍເດີ ຢ່າພາເມືອໄດ໋. ຕອນນີ້ເພິ່ນກຳລັງແຫ່ເຈົ້າສາວມາແລ້ວ ພີ່ນ້ອງ. ອ້າວ ເຈົ້າສາວມາແລ້ວ ແຂກທາງເຈົ້າບ່າວເພິ່ນຮັບທາງໃດເນາະບັດນີ້. ເພິ່ນເຈົ້າສາວໃຫ້ພີ່ນ້ອງ. ໂອ້ ເຈົ້າສາວ ສວຍງາມບໍ່ພີ່ນ້ອງ? ອັນນີ້ແຂກເຈົ້າສາວຫຼືເຈົ້າບ່າວ? ເຈົ້າສາວຊິໄດ້ຂຶ້ນບ້ານເຈົ້າບ່າວແລ້ວ ພີ່ນ້ອງ. ດຽວຖ້າເບິ່ງບັນຍາກາດທາງນີ້. ຂຶ້ນດີໆເດີ ບັນໄດ. ເອົາມາສ່ອງມາຮອດ ເອົາ ບັດນີ້ ໄປ.